ວ່າຊິຂຶ້ນເມືອບ້ານລຶກລັບຢູ່ໃນພູຜາພຸ້ນລະພີ່ນ້ອງເອີຍ. ຊິມີຊື່ວ່າບ້ານນາໂພໃຫຍ່ ເມືອງສາລະວັນ ແຂວງສາລະວັນພີ່ນ້ອງ. ເບິ່ງສະພາບຕອນຂີ່ລົດພີ່ນ້ອງ ກັບບ່າວຫວັງເກີດຈາກໂຊເຟີລົດ. ໂອ້ ຕາເວັນເຫຼື້ອມຫຼາຍພີ່ນ້ອງເອີຍ. ເສັ້ນທາງພີ່ນ້ອງ ມີແຕ່ຄ້ອຍແຕ່ເຫວ. ໂອ້ ມີແຕ່ປ່າໄລ່ ປ່າເຂດນີ້ພີ່ນ້ອງ ຫຼາຍຂະໜາດ. ເບິ່ງຄ້ອຍ ອ້າຍ ເອົາດີໄດ໋ໂຊເຟີ ກ້ອງກະປິວເດ້. ມາຮອດພີ້ກະມີແຕ່ສວນເຜືອກສວນມັນເຂົາເຈົ້າພີ່ນ້ອງເອີຍ. ບ່ອນເຂົາເຈົ້າຢູ່ນີ້ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຈອດລົດໄປຫາເບິ່ງນຳເຂົາ ທັກທາຍເຂົາ ວ່າພາວໄປພາວຮອດຈຸດພີ່ນ້ອງເອີຍ. ເສັ້ນທາງກະຍັງຍາວໄກຢູ່. ສັດລ້ຽງເຂົາເຈົ້າລ້ຽງພີ່ນ້ອງ ຢູ່ໃນປ່າໃນດົງເລີຍ. ເປັດກາໂຕງາມໆເລີຍພີ່ນ້ອງ. ຂຶ້ນມາຮອດພີ້ພີ່ນ້ອງ ບ້ານຖຽງເຮືອນເຂົາພີ່ນ້ອງ ຢູ່ນີ້. ໂອ້ ໜຸ່ມຄືກັນເນາະ. ພີ່ນ້ອງເອີຍ ເຄີຍກິນບໍ່? ໃຜເຄີຍກິນແດ່ນີ້? ຊີມພີ່ນ້ອງ ຊີມໜ່ວຍສຸກ. ຊິສົມບໍ່ສົມປານໃດ ໜ່ວຍມັນສຸກ. ເດີນປ່າອີກພີ່ນ້ອງມື້ນີ້ ວ່າຊິຂຶ້ນເມືອບ້ານລຶກລັບຢູ່ໃນພູຜາພຸ້ນລະພີ່ນ້ອງເອີຍ. ຊິມີຊື່ວ່າບ້ານນາໂພໃຫຍ່ ເມືອງສາລະວັນ ແຂວງສາລະວັນພີ່ນ້ອງ. ເສັ້ນທາງໄປກະ ໂອ້ຍ ບໍ່ຢາກເວົ້າເລີຍພີ່ນ້ອງເອີຍ. ເຂດປ່າດົງພົງໄພແຖວນີ້ກະເບິດ ເຂົາເຈົ້າຖາງເຮັດຖົ່ວເຮັດສວນ ເພາະວ່າທາງເຂົາບໍ່ມີດິນມີດອນເຮັດພີ່ນ້ອງເອີຍ. ປ່າເຫຼົ່າປ່າໄມ້ບໍ່ເຫຼືອເລີຍ. ມື້ນີ້ຊິພາພີ່ນ້ອງໄປເບິ່ງໄປຊົມທາງບ້ານນາໂພພີ່ນ້ອງເອີຍ ວ່າຊິເປັນແນວໃດເນາະ ບໍ່ເຄີຍໄປນະ. ທາງໄປກະຄືເຫັນນີ້ແຫຼະພີ່ນ້ອງ ມີແຕ່ປ່າແຕ່ດົງ ແຕ່ຄ້ອຍແຕ່ເຫວ ຂັບລົດຂັບລາງກະສ່ຽງຂະໜາດພີ່ນ້ອງເອີຍ. ໂອ້ ມີແຕ່ຄ້ອຍ. ໂອ້ ຍາກເວີຍ. ຈັບກ້ອງອາດຊິສັ່ນແດ່ພີ່ນ້ອງເອີຍ ຂີ່ລົດແອມກ້ອງກະບໍ່ມີກັນສັ່ນ. ຖ່າຍເອົາເປັນຕອນເປັນຕອນພີ່ນ້ອງເອີຍ ຄວາມຈຳເຮົາມັນບໍ່ຫຼາຍ. ເບິ່ງສະພາບຕອນຂີ່ລົດພີ່ນ້ອງ ກັບບ່າວຫວັງເກີດຈາກໂຊເຟີລົດ. ໂອ້ ຕາເວັນເຫຼື້ອມຫຼາຍພີ່ນ້ອງເອີຍ. ບັນຍາກາດຢູ່ໃນພູໃນຜາພີ່ນ້ອງ. ໜວດ. ແຕ່ເຊົ້າ ຖ່າຍເອົາຕອນເຊົ້າວັດໜຶ່ງ ແລ້ວກໍຊິເດີນທາງໄປກັນ. ເສັ້ນທາງພີ່ນ້ອງ ມີແຕ່ຄ້ອຍແຕ່ເຫວ. ຄ້ອຍປະປູນເລີຍ. ມີແຕ່ປາໄຫຼ ປາເຂດນີ້ພີ່ນ້ອງ ຫຼາຍຂະໜາດ. ເບິ່ງຄ້ອຍ ວ້າຍ ເອົາດີໄດ໋ ຊຸບເປີ ກ້ອງກະປິວເດ້. ເອີຍ ໂອ້ຍ ງາມແທ້ໆ ທາງນີ້ພີ່ນ້ອງເອີຍ. ໂອ້ ສ່ຳຊິສັ່ນກ້ອງບາດນີ້. ຍາວບໍ່ຂ້ອຍນະ. ເທິງຄ້ອຍແລ້ວກໍເທິງໂຄ້ງພີ່ນ້ອງເອີຍ ຄ້ອຍນີ້ໜັກໜ່ວງຫຼາຍ. ເບິ່ງນຳຫຼັງ. ໄປເບິ່ງກັນໄປຍາວໆ ພຸ້ນນີ້ພີ່ນ້ອງເອີຍ ການເດີນທາງ ສ່ຳຊິຮອດ ເປັນມີຈັກຫຼັກແຕ່ບ້ານມາຮອດພີ້ ກວ່າຊິຮອດ ປະມານ 10 ຫຼັກ. ຮະ? ປະມານ 10 ຫຼັກ. ໂອ້ ປະມານ 10 ປາຍກິໂລພີ່ນ້ອງເອີຍ ຍ້ອນທາງມັນໂຄ້ງມັນຍ່ຽວພີ່ນ້ອງເອີຍ. ຖ້າທາງຊື່ກໍຈະບໍ່ໄກດອກໄປນີ້ ມັນໄກຍ້ອນທາງເຮົາມັນໂຄ້ງ ມີແຕ່ຄ້ອຍແຕ່ເຫວນີ້ແຫຼະພີ່ນ້ອງເອີຍ. ໂອ້ ເຂດນີ້ເຂົາທາງເບິດແລ້ວເນາະ ທາງໃໝ່ໆເນາະ. ພູຜາງາໄມ້ຊິບໍ່ເຫຼືອໃຫ້ເບິ່ງໃຫ້ເຫັນລະພີ່ນ້ອງເອີຍ ເຂດບ້ານນີ້ ເບິ່ງເຂດນີ້ເຂົາເຈົ້າທາງເບິດເລີຍ. ເຂົາທາງປ່າທໍ່ ແຕ່ບໍ່ທັນປັບໄມ້ໃຫຍ່ພີ່ນ້ອງ ທາງພື້ນມັນ. ໂອ້ ມາຮອດພີ້ກໍມີແຕ່ສວນເຜືອກສວນມັນເຂົາເຈົ້າພີ່ນ້ອງເອີຍ. ບ່ອນເຂົາເຈົ້າຢູ່ນີ້ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຈອດລົດໄປຫາເບິ່ງນຳເຂົາ ທັກທາຍເຂົາ ວ່າພ້າວໄປພ້າວຮອດຈຸດພີ່ນ້ອງເອີຍ. ເສັ້ນທາງກໍຍັງຍາວໄກຢູ່. ໂອ້ ບັນຍາກາດໃບໄມ້ຫຼົ່ນພີ່ນ້ອງ ຕົ້ນບົກ. ນີ້ບໍ່ຄ້ອຍຫ້ວຍໂລ. ມີຖຽງຕູບເຂົາເຈົ້າຢູ່ພີ່ນ້ອງເອີຍ ແຖວນີ້ ສວນມັນສຳປະຫຼັງແມ່ນບໍ່? ໂອ້ຍ ໂອ້ ເບິ່ງບັນຍາກາດພູກະແຕພີ່ນ້ອງ. ເສຍກ້ອງດຶງບໍ່ໄດ້ພີ່ນ້ອງເອີຍ ພູສູງ. ທາງກໍຄ່ອຍອີ່ຫຼີ ເປັນຕາລຳບາກເຂົາເຈົ້າ ຂົນເປືອກຂົນມັນເມືອຂາຍພີ່ນ້ອງເອີຍ. ເບິ່ງເສັ້ນທາງ ໂອ້ ຄ້ອຍນີ້ຄືຊິສັ້ນເນາະ. ລົງຄ້ອຍສັ້ນພີ່ນ້ອງເອີຍ ໂພດວ່າຄ້ອຍອີ່ຫຼີ. ເອົາດີເດີ ຊຸບເພີ. ຊຸບເພີ 100 ພີ່ນ້ອງເອີຍ ຮ້ອຍສ່ວນພັນພຸ້ນເດີ. ເບິ່ງສະພາບວ່າຊິເປັນແນວໃດ ລົງຄ້ອຍສັ້ນຂະໜາດພີ່ນ້ອງ. ໂອ້ ຄ້ອຍຊື່ໆ ຍັງໄຄຢູ່ພີ່ນ້ອງເອີຍ ຈັກຫຼຸບ ຈັກຂຸມ ຈັກຮ່ອງ ນ້ຳເຊາະ ຊ່ວງລະດູຝົນພີ່ນ້ອງ. ພູພີ່ນ້ອງເອີຍ ຫົວລົດດຸດ ຮ້າຍກວ່າລົດຟອດ ຟອດ. ນີ້ບໍ່ຫ້ວຍໂລ? ມາຮອດແມ່ນ້ຳແລ້ວພີ່ນ້ອງ ແມ່ນ້ຳຫ້ວຍໂລ ຢູ່ເມືອງສາລະວັນ ແຂວງສາລະວັນ. ເອົາດີເດ້ໂຊເຟີເຮົາ. ເຢັນພີ່ນ້ອງເອີຍ ລົງມາຮອດຫ້ວຍຮອດຮ່ອງ. ຫ້ວຍໃຫຍ່ດີພີ່ນ້ອງ ເປັນຕາລອຍຫຼິ້ນອີ່ຫຼີພີ່ນ້ອງເອີຍ. ນ້ຳມັນຄືຊິເຢັນດີພີ່ນ້ອງ ເປັນວັງຢູ່ເທິງເດ້. ປາຄືຊິຫຼາຍເນາະ. ບັນຍາກາດຢູ່ຫ້ວຍນ້ຳພີ່ນ້ອງ ຫ້ວຍໂລ ຫ້ວຍໃຫຍ່. ຊ່ວງນີ້ນ້ຳມັນບົກ ນ້ຳຈະບໍ່ຄ່ອຍຫຼາຍພີ່ນ້ອງ ຫ້ວຍນີ້. ເດືອນ 4 ເດືອນ 5 ນ້ຳມັນກໍຈະຂາດວັງພີ່ນ້ອງ ເຂດນີ້. ໂອ້ ມີເປັດມີໄກ່ເຂົາພີ່ນ້ອງ. ກົດລົດກ່ອນ ເບິ່ງວິວຫ້ວຍຮ່ອງພີ່ນ້ອງ. ເປັດໄກ່ເຂົາເຈົ້າລ້ຽງໄວ້ຫຼາຍ 10 ກິໂລ. ມີແຕ່ໂຕງາມໆເລີຍພີ່ນ້ອງ ເປັດເຂົາລ້ຽງໄວ້ຢູ່ຫ້ວຍຢູ່ຮ່ອງແບບນີ້. ໂອ້ ໃນກ້ອງອາດຈະບໍ່ເຫັນດອກພີ່ນ້ອງເອີຍ. ສັດລ້ຽງ ເຂົາເຈົ້າລ້ຽງພີ່ນ້ອງ ຢູ່ໃນປ່າໃນດົງເລີຍ. ເປັດກາໂຕງາມໆເລີຍພີ່ນ້ອງ. ໂອ້ ຢູ່ເທິງພຸ້ນເນາະ ມີຫຼາຍໂຕພີ່ນ້ອງ. ຢູ່ໃນກາງປ່າກາງດົງ ເຂົາເຈົ້າອອກມາຢູ່ມານອນ ເຮັດຮົ້ວເຮັດສວນພີ່ນ້ອງເອີຍ. ລ້ຽງເປັດຢູ່ນ້ຳແບບນີ້ນີ້ງາມເລີຍພີ່ນ້ອງເອີຍ ໂຕໃຫຍ່ໂຕປີ ແຂກມາຮັບເຊີນພີ່ນ້ອງ ໝໍເຂົ້າຮອດບ້ານເຂົາແລ້ວ. ໂອ້ ສອງສະຫາຍເພິ່ນມາຮັບເຊີນ. ປືນ ສາວນາໂພພີ່ນ້ອງ ແບກຖືຂອງຄັກເລີຍ. ໄປ ບາດນີ້ພີ່ນ້ອງເອີຍ ຂຶ້ນມາຮອດພີ້ພີ່ນ້ອງ ບ້ານຖຽງເຮືອນເຂົາພີ່ນ້ອງ ຢູ່ນີ້ ໂອ້ ໝໍຊິຮອດໝູ່ບ້ານເຂົາເຈົ້າແລ້ວພີ່ນ້ອງເອີຍ. ເຂດນີ້ຈະເປັນເຂດໄຮ່ເຂດສວນຂອງເຂົາເດ້. ໂອ້ຍ ເຕັ້ນຄັກອີ່ຫຼີ. ບ້ານເຮືອນເຂົາເຈົ້າພີ່ນ້ອງເອີຍ. ໂອ້ ເຕັມຄັກເລີຍ. ໂອ້ຍ ລົດຊິ່ງເລີຍພີ່ນ້ອງ. ເບິ່ງຫຼັກຂົວເຂົາເຈົ້າເຮັດພີ່ນ້ອງ ເທ່ຂະໜາດເລີຍ. ເພາະວ່າບ້ານຢູ່ປ່າຢູ່ດົງ ມັນບໍ່ອຶດແຕ່ໄມ້ແຕ່ຕອກ ຊ່າງຊິເຮັດພີ່ນ້ອງ. ຫຼັກຂົວນີ້ເຮັດແບບບໍ່ໃສ່ຮາວເລີຍກໍໄດ້ພີ່ນ້ອງ ໃສ່ແຕ່ຫຼັກຢ່າງດຽວເລີຍ. ໂອ້ຍ ໂອ້ຍ ລົດເຕັມ. ພີ່ນ້ອງເອີຍ ມາຮອດແລ້ວພີ່ນ້ອງ ບ້ານນາໂພ ພີ້ ທົ່ງໄຮ່ທົ່ງນາກວ້າງຂວາງຂະໜາດ ສຸດແສງຫູແສງຕາພີ່ນ້ອງເອີຍ. ເສຍແຕ່ກ້ອງອັນນີ້ແຫຼະສັ່ນເລີຍ ລົດເຂົາແລ່ນໄວ. ໂອ້ ຕາຍ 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 ຕາຍ. ບ້ານບຶງຂາມພີ່ນ້ອງ ມີແຕ່ຕົ້ນຂາມ. ບ້ານນາໂພ ປ່ຽນຊື່ໃສ່ບຶງຂາມເລີຍ. ທົ່ງໄຮ່ທົ່ງນາກວ້າງຂວາງຂະໜາດພີ່ນ້ອງເອີຍ. ຫຼັກຂົວນີ້ກໍໄດ້ໃຈເດ້ພີ່ນ້ອງ. ໂທ້ ບໍ່ທັນໄປຮອດໝູ່ບ້ານ ຮອດແຕ່ທົ່ງໄຮ່ທົ່ງນາພີ່ນ້ອງ. ໂອ້ຍ ເປັນຕາເບິ່ງຢູ່ບໍ່ຄລິບນີ້ ລົດເຕັມປານນີ້. ໂອ້ຍ. ໄດ້ຍິນ. ໂອເຄພີ່ນ້ອງ ມາຮອດຈຸດແລ້ວ ບ້ານນາໂພ ບ້ານນາໂພໃຫຍ່ເນາະ. ມາຮອດວ່າຊິເກັບໝາກຫາດກິນພີ່ນ້ອງເອີຍ ບໍ່ເຄີຍກິນຈັກເທື່ອໝາກຫາດນີ້. ໄປ ຊິລອງກິນຕົ້ນໝາກຫາດພີ່ນ້ອງ. ໂອ້ ຢ່າງດິບພີ່ນ້ອງເອີຍ. ນີ້ ຕົວສຸກມີແລ້ວເດ້. ຈັກສຸກຈັກມັນຫ່ຽວ ຈັກແມ່ນ. ມາເດີພີ່ນ້ອງ ກິນຕົ້ມໝາກຫາດບາດນີ້ ຄືບໍ່ຫຼົ່ນເລີຍ. ຈັກໜຽວອີກ. ພໍແລ້ວ ພໍແລ້ວ ຊ່ຳນັ້ນ ຫຼາຍແລ້ວ. ຄືກັນບໍ່? ໜຸ່ມຄືກັນເນາະ. ພີ່ນ້ອງເອີຍ ເຄີຍກິນບໍ່? ໃຜເຄີຍກິນແດ່ນີ້? ສົ້ມໝາກຫາດ. ທາງບ້ານບໍ່ມີດອກພີ່ນ້ອງເອີຍ ມາຫຼິ້ນນາໂພເລີຍ ເພິ່ນວ່າມີສົ້ມໝາກຫາດ. ຊິລອງກິນເບິ່ງວ່າແຊບບໍ່ຫຼືບໍ່. ມີຢາງເນາະ. ໜ່ວຍໜຶ່ງຄືຜົງວ່າ ກິນເລີຍແນວນີ້ຄັກບໍ່? ລອງຊີມພີ່ນ້ອງ ຊີມໜ່ວຍສຸກ. ຊິສົ້ມບໍ່ສົ້ມປານໃດ ໜ່ວຍມັນສຸກ ໜ່ວຍດິບບໍ່ຢາກສົ້ມ. ໄປ ລອງຊີມ. ຢາງເນາະ. ອອກມາແລ້ວບໍ່? ເຕັມປົບ. ຮອດໃສ? ບໍ່ມີຜາເລີຍ. ຮອດໃສ? ໂອ້ ນີ້ແຫຼະ ແຕ່ລະເຮືອນຜົມ ລອງຊີມກັບເກືອພີ່ນ້ອງ. ນີ້ ປາແດກດິບບໍ່? ປາແດກດິບເລີຍ. ປາແດກດິບເລີຍ. ມັນຈັ່ງແຊບດີເນາະ. ໂອ້ຍ ໂອ້ ຊອກຜາດີ ມັນຈະຄັກເນາະ. ຄັກຢູ່ບໍ່? ຄັກໆໆ. ຜາບໍ່ມີເອົາຄວານໄປໄດ້ເນາະ. ແຮະ ບອກມັນຊິຜາບໍ່ໄດ້ ມັນເຫຼັກເຮົາກໍບໍ່ມີ. ນີ້ພີ່ນ້ອງ ໜ່ວຍດິບບໍ່ຢາກສົ້ມ. ໂອ້ ສີເປັນອັນນັ້ນເນາະ. ສີເປັນອັນນີ້ແລ້ວກິນຈັ່ງແຊບ. ໂອ້ ໝາກຫາດຕ່າງກັນເດີເນາະ. ໝາກຫາດຕ່າງ. ກິນແຊບໝາກຫາດໂຕນີ້. ທາງບ້ານໜ່ວຍໜຸ່ມໆເນາະ ມັນເປັນ ບໍ່ ແບບສະໂນ. ລອງໝາກດິບ. ອະລ່ອຍເດ້. ປາແດກດິບອີກ. ປາແດກດິບອີກ. ມາເດີພີ່ນ້ອງ ລອງໜ່ວຍດິບອີກ. ໂອ້ ໃຜບໍ່ທັນກິນ ນ້ຳລາຍເຫື່ອຍແລ້ວນີ້. ສົ້ມພໍດີ. ມາເດີ ນີ້ ໝາກຫາດ. ເອົາແມ່ ຊິໄປ. ເອົາມາເລີຍ. ໄດ້ເລືອກ ໄດ້ເລືອກ. ຄັກໆ ໆ. ເບິ່ງ ລອງຈັກບາດຈັກໃດນີ້. ເອົາ. ສຸດຍອດພີ່ນ້ອງເອີຍ ຈັ່ງຊີ້ໂລດ. ມືກ້ອງຊິລອງເບິ່ງ. ຕາກ້ອງກິນດິ. ຄັກ ຄັກ. ພໍດີງາມ ສົ້ມກໍພໍດີ. ບໍ່ສົ້ມຫຼາຍເນາະ ພໍດີ ບໍ່ຝາດບໍ່ຫວານ ພໍດີກິນ. ພໍດີງາມເລີຍ. ມີໃນເນາະ. ຈັ່ງຂອງແທ້ເດ້ນະ. ມີໃນ ກິນໄດ້. ນີ້. ໄດ້ເລື່ອງເນາະ. ບໍ່ມີຜ່າພີ່ນ້ອງ ບໍ່ມີຜ່າ ໃສ່ຄ້ອນຜ່າເອົາ. ວ່າແຂງກໍບໍ່ແມ່ນ ຫາກໃຊ້ຂວານບໍ່ມີພ້າ. ໃສ່ຕາມມີວ່າ ໃສ່ຕາມມີ. ໂອ້ ອະລ່ອຍດີເນາະ. ເພີ່ມວິຕາມິນເລີຍ. ບໍ່ເບະສົດເບະຄ້າງເລີຍເນາະ ສົມພໍດີງາມ ພໍດີກິນ. ຄັນໝາກຫຼອດນີ້ບໍ່ໄດ້ເນາະ. ເອີ ໝາກຫຼອດເລີຍ ແຖວບ້ານມີບໍ່? ໝາກຫຼອດບໍ່? ມີຄືກັນ ແຕ່ວ່າພຸ້ນຢູ່ພຸ້ນ ໃສ? ຂ້າງເຊກວາງພຸ້ນ ແຕ່ວ່າມັນຢາກບໍ່ມີແລ້ວ ດຽວນີ້ມັນຢາກດັບແລ້ວ. ຢາກດັບແລ້ວ. ບໍ່ເອົາມາປູກມັນ? ບໍ່ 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 ສົມໂພດ. ວ້າ ຄັກໄດ໋. ກິນຍາກເນາະ ເຂັດແຂ້ວ. ຜູ້ນີ້ແຫຼະກິນຜູ້ດີ. ເອົາສ່ຳພໍດີ ບໍ່ເຈັບທ້ອງເຈັບໄສ້ເນາະ. ຫຼາຍມື້ ເອົາທີມງານເພິ່ນມາ. ຜູ້ສາວພີ່ນ້ອງ ກໍໃຫ້ລົງເບິ່ງໄກໆ. ເອົາມາກິນສົມ ກິນສົມເດີ. ເອົາ ໂອເຄພີ່ນ້ອງ ບາດນີ້.